ສະບາຍດີ ອັນນີ້ກໍແມ່ນມາຢູ່ອັນນ່າ ໂຕສາມແຍກທີ່ບ້ານດົງຄຳຊ້າງ. ສາມແຍກໂຕນີ້ຈະລ້ຽວເຂົ້າໄປອັນນ່າ ສະໜາມກອບລ່ອງແຖ່ງ ລ້ຽວເຂົ້າໄປໃນໆພຸ້ນແຫຼະ. ແຕ່ວ່າຖ້າໄປທາງນີ້ນີ້ກໍຊິໄປທາງບ້ານນາໄຫ ນາໄຫອອກໃສ່ອັນນ່າ ທາງໄປທ່າເດື່ອ. ອັນນີ້ກໍ ຄັນໄປທາງນີ້ກໍໄປທາງເມືອງນ້ອຍຊຽງດາພຸ້ນ. ຕົງນີ້ກໍຊິແມ່ນອາດຈະຢູ່ອັນນ່າ ອາດຈະເປັນໂຮງຮຽນສ້າງຄູບ້ານດົງຄຳຊ້າງ. ຄັນມາທາງນີ້ກໍເປັນໂຮງຮຽນສ້າງຄູບ້ານດົງຄຳຊ້າງ. ອັນນີ້ມາຖ່າຍໃຫ້ເບິ່ງວ່າຕອນເຊົ້າຂອງການດຳລົງຊີວິດຂອງຊຸມຊົນແຕ່ລະມື້ ວັນຈັນຫາວັນສຸກ ໄປລາໄປການ ໄປສົ່ງນັກຮຽນ ພວກເປັນພະນັກງານກໍໄປວຽກໄປການ ພວກເປັນປະຊາຊົນກໍໄປສົ່ງລູກສົ່ງຫຼານໄປຮ່ຳໄປຮຽນ. ກ່ອນຈະໄປກໍຕ້ອງມາແວະຊື້ຂອງຢູ່ຂອງກິນແຖວນີ້ນີ້ແຫຼະ ຕາມຮ້ານແຄມທາງແບບນີ້. ແຕ່ລະມື້ນີ້ກໍຈະແອອັດກັນຕະຫຼອດ. ມາແວະຊື້ ແວະຊື້ຕາມຮ້ານຂາຍເຄື່ອງຊີ້ແລ້ວກໍໄປ. ໄປທາງພຸ້ນກໍແມ່ນໄຟແດງດົງຄຳຊ້າງ. ຍາມເຊົ້າຂອງທຸກໆວັນ ທຸກໆມື້ ຕັ້ງແຕ່ວັນຈັນຫາວັນສຸກ. ສອງຟາກທາງຈະມີຮ້ານຂາຍເຄື່ອງ. ທຸກເຊົ້າວັນຈັນຫາວັນສຸກກໍຈະເປັນແນວນີ້ທຸກມື້ ທຸກມື້. ມັນຈະມີຮ້ານແບບຂາຍເຂົ້າຈີ່ ມາແວະຊື້ໃຫ້ລູກໄປກິນເຂົ້າສວາຍຢູ່ໂຮງຮຽນ. ແຖວນີ້ແມ່ນໝົດແລ້ວນີ້ ລຽບຕາມແຄມທາງ. ຫຼາຍກໍແມ່ນໄປສົ່ງນັກຮຽນ ພວກລູກພວກຫຼານໄປໂຮງຮຽນ. ນີ້ກໍມາແວະຊື້ຂອງກິນ ເພື່ອໃສ່ກະຕ່າໃຫ້ລູກໃຫ້ຫຼານໄປໂຮງຮຽນກິນເຂົ້າສວາຍ ກິນເຂົ້າທ່ຽງ. ລຽບຕາມແຄມທາງນີ້ແມ່ນໝົດເລີຍ. ອັນນີ້ຍາມເຊົ້າ ທຸກໆເຊົ້າຂອງວັນຈັນເຖິງວັນສຸກ. ນີ້ແຫຼະ ທຸກໆເຊົ້າຂອງແຕ່ລະມື້. ພວກອັນນ່າ ແມ່ຄ້າກໍມາຂາຍເຄື່ອງຕາມແຄມທາງແບບຊີ້ທຸກເຊົ້າ. ບໍ່ວ່າຈະເປັນປີ້ງເຂົ້າ ເຂົ້າຜັດ ໃສ່ກ່ອງເປັນກ່ອງເປັນກ່ອງໄວ້ເພື່ອສະດວກໃນການຊື້ ແລ້ວເພິ່ນກໍໃສ່ຖົງໃຫ້. ອັນນີ້ກໍແມ່ນໜ້າໂຮງຮຽນສ້າງຄູ ອັນນີ້ເປັນໂຮງຮຽນສ້າງຄູແລ້ວ ໂຮງຮຽນສ້າງຄູບ້ານດົງຄຳຊ້າງ. ອັນນີ້ກໍແມ່ນມາຢູ່ຕໍ່ໜ້າຂອງໂຮງຮຽນສ້າງຄູ ຈະເປັນວິທະຍາໄລຄູດົງຄຳຊ້າງ. ຖ້າໄປທາງພຸ້ນກໍຈະເປັນໄຟແດງ ໄຟແດງດົງຄຳຊ້າງ. ຖ້າໄປຊື່ໆພຸ້ນກໍໄປເມືອງນ້ອຍຊຽງດາ. ຖ້າລ້ຽວຊ້າຍພຸ້ນກໍເປັນອອກໄປທາງໜອງໄຫ ໄປບ້ານໜອງໄຫ ໄປຫາຖະໜົນກຳແພງເມືອງ. ຖ້າວ່າມາທາງນີ້ ກໍຈະໄປພຸ້ນແລ້ວນີ້ ໄປທາງນາໄຫ. ຟັງແລ້ວກໍອາດຈະງົງໆໜ້ອຍໜຶ່ງເນາະ ບ້ານນີ້ກໍບ້ານນາໄຫ ຄັນອອກໄປພຸ້ນກໍບ້ານນາໄຫ ແລ້ວກໍໄປທາງທ່າເດື່ອພຸ້ນອີກ. ມັນມີໜອງໄຫ ນາໄຫ ນາໄຫ ວ່າຊັ້ນ. ການຊື້ການຂາຍ ໄປສົ່ງນັກຮຽນລູກຫຼານກໍຍັງຫຼັ່ງກັນມາຢູ່. ກະຄ້າຍໆຢາກເບົາບາງໄປແລ້ວ ເພາະວ່າມັນກໍສວາຍໆແລ້ວເດ້. ຕອນນີ້ກໍປະມານ 8 ໂມງປາຍແລ້ວ. ຖ້າເປັນ 7 ໂມງເຄິ່ງ ຫາ 8 ໂມງຊີ້ນະ ໂອ້ ສັບສົນຫຼາຍຢູ່ແຖວນີ້. ອັນນີ້ອາດຈະເປັນ ຊອຍລົງໄປນີ້ກໍອາດຈະເປັນອັນນ່າ ໂຮງລ້ຽງເດັກ ໂຮງຮຽນລ້ຽງເດັກແບບອະນຸບານ. ຄັນໄປຊື່ນີ້ກໍໄປອອກຕະຫຼາດດົງຄຳຊ້າງ. ແຖວນີ້ກໍມີຊຸບເປີມາເກັດນ້ອຍໆໜຶ່ງຢູ່ນີ້ ສະກາຍມາດ. ຄັນລ້ຽວຊ້າຍໄປພຸ້ນກໍໄປກັບບ້ານດົງຄຳຊ້າງຄືກັນ ແຕ່ວ່າຄັນອອກໄປທາງສະໜາມກອບ ສະໜາມກອບລ່ອງແຂ້ງ ວ່າຊັ້ນເພິ່ນວ່າ ສະໜາມກອບລ່ອງແຂ້ງ. ນອກຈາກນີ້ແລ້ວ ຕາມແຄມທາງນີ້ຍັງມີຮ້ານຂາຍເຄື່ອງ ຈະເປັນຮ້ານໝາກໄມ້ ຮ້ານຜັກ ຮ້ານຂາຍໄກ່ ຂາຍລູກ ຂາຍໄຂ່ໄກ່. ສອງຟາກທາງຈະມີການຂາຍເຄື່ອງຈົນສຸດຮອດຕະຫຼາດດົງຄຳຊ້າງ. ນີ້ກໍມີຮ້ານຕັດຜົມ ບໍ່ທັນເປີດເທື່ອຮ້ານຕັດຜົມ. ນີ້ແມ່ນຮ້ານຂາຍເຄື່ອງກໍ່ສ້າງ ຂາຍເຫຼັກ. ໂອ້ ອັນນີ້ມັນຮ້ານຂາຍປາອັນນີ້ ພຸ້ນ ໂອ້ ປາດຸກເດ້ນີ້. ໂອ້ ອັນນີ້ມັນປາດຸກເດ້ນີ້ນະ ຮ້ານຂາຍປາ ຊື້ແລ້ວກະເພິ່ນຄົວໃຫ້ພ້ອມເດ້ນີ້ ເດ້ ມີຄຽງມີຫຍັງພ້ອມ. ອັນນີ້ປານິນ ອັນນີ້ປາສົດໆ ນີ້ ອັນນີ້ຍັງເປັນຢູ່. ຜູ້ໃດມັກກະສັ່ງເພິ່ນ ແລ້ວເພິ່ນກະຄົວໄວ້ຖ້າແຫຼະ. ອັນນີ້ມີຜູ້ສັ່ງໄວ້ແລ້ວນີ້ ຕຽມຊິເປັນອໍເດີໄວ້ ເຮັດເປັນອໍເດີ ອໍເດີໄວ້ ຜູ້ໃດສັ່ງ ແຕ່ປາສົດໆ. ປາດຸກນີ້ກໍຍັງດີ້ນຢູ່ນີ້. ໂອ້ ປານິນນີ້ໂລເທົ່າໃດກໍ? ໂອ້ ຄັນໂຕນ້ອຍລະໂລໜຶ່ງ 35,000 ຄັນໂຕໃຫຍ່ລະໂລໜຶ່ງ 38,000. ປາດຸກເດ້ໂລເທົ່າໃດ? ຂາຍເປັນໂລ ຫຼືຂາຍເປັນໂຕ? ອັນປາດຸກແມ່ນໂລໜຶ່ງ 40. ປາດຸກໂລໜຶ່ງ 40. ໂອ້ ແພງກວ່າປານິນເນາະ. ອັນນີ້ 48 ໂຕໃຫຍ່ລະ 48. ໂອ້ ໂອ້ ອັນນີ້ບໍ່ແມ່ນ 38 ເດີ ໂຕໃຫຍ່ນີ້ເພິ່ນວ່າ 48 ເດ້. ໂຕນ້ອຍລະແມ່ນ 35. ໂຕນ້ອຍລະແມ່ນ 35,000 ກີບຕໍ່ 1 ກິໂລ. ຄັນຖ້າເປັນໂຕໃຫຍ່ 48 ຕໍ່ 1 ກິໂລ. ອັນນີ້ປານິນ ປາລ້ຽງຕົວເນາະ. ແມ່ນ ປານ້ຳງື່ມ ປາລ້ຽງຢູ່ນ້ຳງື່ມ. ໂອ້ ໂທ້ ເປັນປາດຸກ ເປັນຕາແຊບເດ້ ສົດໆ ແລ້ວຊິເອົາໄປປີ້ງກິນ. ເດ້ ຜູ້ເພິ່ນຊິ ລູກຄ້າກໍມາແລ້ວເດ້ ຕຽມຊື້ປາໄປກິນແລ້ວເດ້. ນີ້ກໍທຸລະກິດຂາຍຖ່ານ ຖ່ານດັງໄຟ. ມີໝົດທຸລະກິດນີ້ ຮ້ານຂາຍເຄື່ອງຂາຍຂອງແຖວນີ້ ແຕ່ບໍ່ແມ່ນຕະຫຼາດເທື່ອໃດນີ້. ອັນນີ້ກໍແມ່ນຮ້ານຂາຍເປັດ ຂາຍເປັດຂາຍໄກ່ ແຕ່ເພິ່ນຍັງບໍ່ທັນເອົາມາຂາຍເທື່ອນີ້. ໂອ້ ນີ້ກໍແມ່ນຮ້ານຊັກຜ້າ. ແມ່ນ ອັນນີ້ກໍແມ່ນຮ້ານຊັກຜ້ານີ້ນະ. ຜູ້ໃດຂີ້ຄ້ານຊັກ ບໍ່ມີເຕົາຊັກເຄື່ອງຢູ່ບ້ານ ກໍເອົາມາຊັກຢູ່ນີ້ໄດ້ໂລດນີ້. ຊັກແລ້ວກໍອົບໃຫ້ພ້ອມ ແຫ້ງແລ້ວກໍເອົາເມືອເລີຍ. ໂອ້ຍ ບັດນີ້ ໂອ້ຍ ອັນນັ້ນ ສະບາຍ ສະບາຍ ເປີດເພງດັງໆ ຟັງມ່ວນຫູ ຕາມແຄມທາງນີ້ ລຽບໄປຈົນຮອດພຸ້ນ ຈົນຮອດຕະຫຼາດ ດົງຄຳຊ້າງພຸ້ນແຫຼະ. ມາຮອດນີ້ກໍມີຮ້ານແປງລົດອີກບັດນີ້. ແມ່ນແຕ່ຮ້ານຂາຍເຄື່ອງໝົດ ລຽບແຄມທາງນີ້. ມານີ້ກໍຂາຍເຄື່ອງຍ່ອຍ ຂາຍໄກ່ ຂາຍເຄື່ອງຢູ່ຂອງກິນປະຈຳວັນ. ໂອ້ ມາໝ່ອງນີ້ກໍມີປາອີກເດ້ ເພິ່ນກໍຂາຍປາອີກໝ່ອງນີ້. ປານິນ ແລ້ວກໍຂົ້ວໃຫ້ພ້ອມ. ໃຜມັກແບບໃດນີ້ກໍເພິ່ນກໍຂົ້ວໃຫ້ ແບບມັກແບບເຮັດກ້ອຍ ເພິ່ນກໍຂົ້ວແບບກ້ອຍໃຫ້, ມັກແບບເຮັດປາປີ້ງ ເພິ່ນກໍເຮັດປາປີ້ງໃຫ້. ສະບາຍ ຊື້ແລ້ວຂົ້ວໃຫ້ ແລ້ວກໍມີແຕ່ເອົາເມືອເຮັດກິນໂລດ. ຕໍ່ໄປກໍເປັນຮ້ານຂາຍຢາ. ໂອ້ ມີຫຼາຍໆຮ້ານ. ແມ່ນແຕ່ຮ້ານຂາຍເຄື່ອງລຽບຕາມແຄມທາງນີ້ ຈົນໄປຮອດພຸ້ນ ຕະຫຼາດດົງຄຳຊ້າງພຸ້ນແຫຼະ. ນະ ໂອ້ ມີຄວາມສຸກຂະໜາດພຸ້ນນະ. ໂອ້ ຂາຍເຄື່ອງແລ້ວກໍຍ້ອນແຍ່ງໆກັນໄດ້ເລີຍ ຄວາມສຸກສຸດຍອດ. ໂອ້ຍ ນາງ ຮ້ານຂາຍເຄື່ອງຍ່ອຍນີ້ແຫຼະ ຄວາມສຸກຢູ່ບ້ານເຮົາ ບໍ່ຕ້ອງກົດດັນ ຄວາມສຸກຄວາມສະໜຸກນີ້ຢູ່ນີ້ໝົດນີ້. ເອີ ໂອ້ ສຸດຍອດ ສຸດຍອດ. ຊິລ້ຽວລົງເບື້ອງຂວານີ້ໄປ ອັນນີ້ມັນບ້ານດົງຄຳຊ້າງ ຮ່ອມ 19. ເພິ່ນປູຢາງ ເພິ່ນປູເບຕົງລົງໄປ ຊິລົງໄປລຸ່ມເພິ່ນລອງເບິ່ງກ່ອນວ່າຊິເປັນຈັ່ງໃດ. ຮ່ອມ 19 ບ້ານດົງຄຳຊ້າງ. ນີ້ ມາຮອດໝ່ອງນີ້ກໍມີຮ້ານເຮືອນຈັນຄາເຟ. ອັນນີ້ກໍມີຮ້ານອາຫານເດ້ນີ້ ຮ້ານເຮືອນຈັນຄາເຟ. ໂອ້ ລົງມາແຖວນີ້ກໍສະຫວາດສະເຫວີຍດີຢູ່ເດ້ນີ້. ທາງຂວາມືກໍເປັນຫ້ອງແຖວ. ໂອ້ ອັນນີ້ກຳລັງສ້າງຢູ່ນີ້ ກຳລັງພັດທະນາ. ໂອ້ ລົງມາລຸ່ມພີ້ ຍັງເປັນທຳມະຊາດຫຼາຍຢູ່ເດ້. ໂອ້ ອັນນີ້ຄືຊິແມ່ນບ້ານຈັດສັນບໍ່ນີ້ ໄປພຸ້ນ ພຸ້ນຄືຊິແມ່ນບ້ານຈັດສັນນີ້. ແຕ່ວ່າຊິລ້ຽວຊ້າຍໄປທາງນີ້ ຂ້າງໃນພຸ້ນເປັນບ້ານຈັດສັນເດ້ນີ້. ທາງນີ້ກໍຍັງເປັນດິນວ່າງຫຼາຍຢູ່. ໂອ້ ແຖວນີ້ກໍເປັນດິນວ່າງ ເປັນທົ່ງນາ ຍັງເປັນທຳມະຊາດຢູ່ເດີແຖວນີ້ນະ. ແຕ່ວ່າທາງຝັ່ງພີ້ເພິ່ນກຳແພງອ້ອມຍາວໆນີ້ ເຂົ້າໄປທາງໃນພຸ້ນອາດຈະເປັນດິນຈັດສັນ. ທາງນີ້ຍັງເປັນທຳມະຊາດຢູ່ ເພິ່ນເຮັດ ຍັງເປັນເຮັດນາແຊງອັນນີ້ນີ້. ນີ້ເຂົ້າເພິ່ນກະໝານ ແລ້ວກະປົ່ງແລ້ວເດ້ ນາແຊງເພິ່ນ. ມີງົວມີຄວາຍ ເພິ່ນລ້ຽງງົວລ້ຽງຄວາຍພຸ້ນ ຢູ່ໄກໆພຸ້ນນັ້ນນະ ງົວຄວາຍ. ໂອ້ ຍັງເປັນທຳມະຊາດຢູ່ເວີຍ. ແຖວນີ້ສະຫວາດສະເຫວີຍດີ ອາກາດຍັງເຢັນໆຢູ່. ແຕ່ວ່າມາທາງນີ້ເພິ່ນກະປຸກເຍົາປຸກເຮືອນໄປແລ້ວນີ້ນະ ສອງຟາກຂ້າງ ຂ້າງນີ້ ຂ້າງນີ້ ເຫຼືອແຕ່ດິນໝ່ອງນີ້ແຫຼະ ເປັນດິນວ່າງ ເປັນທົ່ງນາຢູ່. ເພິ່ນຍັງປູກນາຢູ່ ເພິ່ນຍັງບໍ່ທັນໄດ້ພັດທະນາປຸກເຍົາປຸກເຮືອນເທື່ອ. ຖ້າໄປທາງນີ້ກະຊິເລາະໄປເບິ່ງແຖວນີ້ເບິ່ງວ່າເປັນຈັ່ງໃດ. ປ່າໄປຢູ່ ເພາະມີຕົ້ນໄມ້ຫຼາຍ. ອັນນີ້ກໍມີຄົນມາຊື້ໄວ້ແລ້ວນີ້ ເຮັດກຳແພງອ້ອມໄວ້ແລ້ວ ແຕ່ຍັງບໍ່ມີການປຸກສ້າງຫຍັງເທື່ອ. ນີ້ເປັນດິນວ່າງຢູ່ ເພິ່ນມາຊື້ໄວ້ແລ້ວກໍເຮັດກຳແພງ ແລ້ວກໍເຮັດຮົ້ວ ແຕ່ຍັງບໍ່ທັນປຸກເທື່ອ. ອັນນີ້ກໍຄືກັນນີ້ ຝັ່ງນີ້ເພິ່ນກໍເຮັດກຳແພງໄວ້ແລ້ວ ແຕ່ບໍ່ມີການປຸກສ້າງຫຍັງເທື່ອ. ແຕ່ມາຝັ່ງນີ້ເພິ່ນປຸກສ້າງກັນແລ້ວ ນີ້ຢູ່ກັນແລ້ວ ເປັນເຮືອນ ເປັນປຸກຢາກປຸກເຮືອນມາອາໄສຢູ່ກັນແລ້ວ. ໂອ້ ທາງນີ້ເປັນ ຄືຊິແມ່ນບ້ານສວນເພິ່ນນະນີ້ ມີຕົ້ນຫຼານ ຕົ້ນໝາກ ຕົ້ນໝາກຫຼານ ຫຼືວ່າຕົ້ນໝາກ ບໍ່ແນ່ໃຈວ່າເປັນຕົ້ນໝາກຈັ່ງໃດ ບໍ່ແມ່ນໝາກພ້າວກໍບໍ່ແມ່ນ ອາດຈະເປັນຕົ້ນໝາກ ອາດຈະເປັນຕົ້ນໝາກ ຫຼືວ່າຕົ້ນຕານ. ອາດຈະເປັນບ້ານສວນເພິ່ນອັນນີ້ ເພິ່ນຊື້ໄວ້ເຮັດບ້ານສວນນີ້ ແຕ່ວ່າ ໂອ້ ແຕ່ວ່າໝ່ອງນີ້ເພິ່ນມາພັດທະນາແລ້ວ ເພິ່ນມາປຸກສ້າງຢູ່ແລ້ວແຖວນີ້ ຜູ້ຊື້ແລ້ວກໍມາປຸກສ້າງຢູ່ສຸດທາງນີ້. ຊິລ້ຽວຂຶ້ນເບິ່ງທາງນີ້ລອງເບິ່ງບັດນີ້ ລ້ຽວຂຶ້ນເບິ່ງນີ້ກໍເມືອຮອດທາງໃຫຍ່ພຸ້ນແຫຼະ. ໃກ້ຈະຮອດທາງໃຫຍ່ແລ້ວເດ້ ໂອ້ ມາອອກທາງໃຫຍ່ ບ້ານດົງຄຳຊ້າງ ຮ່ອມ 23 ບັດນີ້. ອອກໄປທາງນີ້ກໍໄປທາງໄຟແດງດົງຄຳຊ້າງ ຖ້າອອກມາທາງນີ້ນີ້ກໍແມ່ນຕະຫຼາດດົງຄຳຊ້າງແລ້ວນີ້ ແລ້ວກໍລ້ຽວໄປພຸ້ນກໍໄປທາງບ້ານ ລ້ຽວໄປພຸ້ນກໍໄປທາງບ້ານນາໄຮ ບ້ານນາໄຮ ແລ້ວກໍອອກທາງຖະໜົນທ່າເດື່ອເລີຍ.